ສະບາຍດີທຸກຄົນເນາະ, ຄລິບນີ້ແມ່ນເຮັດຊີ້ນດາດກິນເພື່ອສະຫຼອງບຸນປີໃໝ່ລາວປີ 2021 ກັບຄອບຄົວນ້ອງສາວທີ່ບ້ານສະພານທອງເໜືອເນາະ. ເຊິ່ງເປັນແນວໃດນັ້ນ ໄປຕິດຕາມຮັບຊົມນຳກັນເລີຍ. ປີໃໝ່ກໍບໍ່ໄດ້ກິນ ທີ່ຕະຫຼາດສົດບ້ານສະພານທອງເໜືອ. ນີ້ກໍໄດ້ນະ. ເອົາ 2 ໂລອະ ເອົາໂລດຽວອະ. 2 ໂລ 3 ອະ. ແມ່ນລະ. ຮະ ຊື້ນ້ຳແຈ່ວ ແຈ່ວ ເອົາຖົງຜັກໄດ້ນະ. ແຕ່ຢາກກິນເນາະ ແກງເນາະ. ມີເບິດເລີຍ ຂີ້ບູ ຖົ່ວພູ ໝາກໜໍ່ ຂ່າ ໂຊນເສື້ອຜ້າທາງນີ້ນະ ໂຊນເສື້ອຜ້າ ອັນນີ້ໂຊນອາຫານສົດ. ເຮັດດາດກິນມື້ແລງ ດາດຊີ້ນໝູ. ດຽວນີ້ມາຊອກຊື້ນ້ຳແຈ່ວ ນ້ຳແຈ່ວ ນ້ຳຈິ້ມ. ບໍ່ເອົາສຸກີ້ປົນໄດ້ບໍ່? ເອົາສຸກີ້ປົນນີ້ແຊບ. ນັ້ນແຫຼະ. ເດັກນ້ອຍເດ້ ເຂົາເຈົ້າຊິກິນຫຍັງຊັ້ນນະ? ວ່າ ເດັກນ້ອຍເດ້ ເຂົາເຈົ້າຊິກິນຫຍັງນະ? ເອົາລູກຊີ້ນໂລໜຶ່ງກ່ອນ. ເອົາລູກຊີ້ນກັບອັນນ່າ ເສັ້ນຮ້ອນກິນຢູ່. ເສັ້ນນີ້ເດ້. ນ້ຳຊຸບນັ້ນແຫຼະ. ນີ້ຂາຍເຄື່ອງແຫ້ງ ຮ້ານຂາຍເຄື່ອງແຫ້ງ ມີໝົດ ໝູ ນ້ຳປາ. ເອົາປາໄທໄປປະສົມນ້ຳ ແລ້ວກໍຊື້ເຊເວັນອັບໃສ່ເນາະ ຫວານ. ເຊເວັນອັບປາໄທ. ເອົາໂຕນ້ຳ ປະຈຸມ ໄດ້ດາດເລີຍ ໄດ້ດາດ. ເຊເວັນອັບບໍ່ມີຫວາ? ໄປຊື້ຢູ່ຮ້ານນອກຕິ. ບໍ່ມີ ບໍ່ມີ. ນີ້ນະ ນີ້ຄົວສາວຫຼ້າຄົນງາມນີ້ ຍັງລ້າງຊີ້ນ. ມີທຸກໂຕ. ມຸມນີ້ງາມຢູ່ ແຕ່ມັນບໍ່ໄດ້ເຫັນໜ້າແມ່ຄົວເດ້ນະ. ເອີ ບໍ່ເຫັນກໍໄດ້. ປະສົມນ້ຳແຈ່ວ ເຮັດແຈ່ວຊີ້ນດາດ ສູດເດັດ ສູດໃໝ່ ສູດພິເສດຂອງແມ່ຄົວບ້ານນີ້. ເອົາບັນດານ້ຳຈິ້ມມາຄົນລວມກັນໂລດ ບໍ່ແຊບໃຫ້ມັນຮູ້ໄປວະ. ແຈ່ວເຂົາປຸງໄວ້ໃຫ້ແລ້ວ ເອີ ແຕ່ເຮົາປະສົມກັນເທົ່ານັ້ນ. ເອີ. ໂອ້ຍ ມາປີ້ງໄຟໃສ່ນ້ຳ ໄຟລົງກະໝໍ້ສາລະວັນ. ງ່າຍໆ ແຖມແຊບອີກເນາະ. ບໍ່ຈຳເປັນວ່າປັ່ນໃຫ້ມັນຫຍຸ້ງຍາກ ມາເຮັດໃຫ້ມັນຫຍຸ້ງຍາກ. ມີເງິນມີອີກກໍແຊບ. ມີຫຍັງແດ່ນີ້? ອັນນີ້ ນີ້ ພັນທ້າຍ ຈິ້ມສຸກີ້ ພັນທ້າຍ. ຕົວນີ້ຫຍັງນີ້ ນີ້? ແມ່ປະນອມ ນ້ຳຈິ້ມໄກ່. ສຸດທ້າຍຂາດບໍ່ໄດ້ເລີຍ ນ້ຳຈິ້ມໝາກຖົ່ວດິນນຳ ແຈ່ວສຸກີ້ແບບລາວໆເຮົາອັນນີ້ນະ ຊິກເນເຈີມັນແຫຼະນີ້ ບໍ່ມີອັນນີ້ນີ້ບໍ່ແຊບເລີຍ. ໜ້ອຍໆເດີ ນ້ຳແຈ່ວນະ ໝົດແລ້ວໝົດເລີຍ. ໄດ້ຍິນເນາະ ບັນດານັກຊິມນີ້ນະ. ເອົາ ເປັນອັນສຳເລັດສຳລັບແຈ່ວສຸກີ້. ໂອ້ຍ ກູລຳຄານເດ້. ໄດ້ແລ້ວວະ ຈັບໄດ້ແລ້ວວະ ໄດ້ຈັບແລ້ວວະ ມິດຫັ້ນ. ໄດ້ຈັບ ວ່າແລ້ວ ມັນຢາກຈັບ ຕິ ບໍ່ໄດ້ໃຈ. ແຊ່ເສັ້ນຮ້ອນ ແຊ່ເສັ້ນຮ້ອນໜ້ອຍ ຊີ້ນດາດ ຂວດ. ຊອຍໝາກເຜັດໃສ່ນ້ຳຈິ້ມ ຊອຍໝາກເຜັດໃສ່ນ້ຳຈິ້ມ ອັນນີ້ນະ. ຕັກອອກແຈ່ວເດ້. ແຈ່ວ ຮອດຍາມກິນແລ້ວໄດ໋ນີ້. ຫາຍໄປດົນຊະ. ຫາຍໄປດົນ. ຈົດລາຍການ. ຊື່ມັນແມ່. ໃຫ້ພໍ່. ອັນນີ້ມັນຕ້ອງລົງແຮງ ມັນແບບຄ່ອຍຂາດ. ອັນອ້າຍ ອັນນັ້ນ ຮ້ານມື້ວານນີ້ນະ ອ້າຍທີ່ມາທວງນະ ແບ່ງໃຫ້. ນະ ມັນນະ ກິນຫຼາຍປີໃໝ່ກໍບໍ່ໄດ້ກິນຊ້ຳນະ. ຄິດວ່າຜົວຊິລືມແລ້ວຍັງທວງຢູ່ເນາະ. ຄິດລືມ ຄິດລືມ ຄິດແຕ່ວ່າເນາະ ອ້າຍນ້ອງມື້ນັ້ນເນາະ ເຮົາກິນນະ ກິນເຫຼົ້າກອງໂສມ ກິນຜູ້ລະອັນກຶກຊື່ໆ ແລ້ວວ່າຮ້ອນແທ້ຮ້ອນວ່າ ພາກັນໄປອາບນ້ຳ ຮ້ອນ. ກິນມາສອງຜົວເມຍເດ້ ກິນມາສອງຜົວເມຍເດ້. ສ່ວນອີຫຼ້າ ອີຫຼ້າ ບໍ່ແມ່ນອັນໃດ ຄິດຊິເອົາລູກສາວໃໝ່ຫວາ? ຫື? ສຳລັບຄລິບໃນມື້ນີ້ກໍຂໍຈົບລົງພຽງເທົ່ານີ້ເນາະ. ຂໍອວຍໄຊໃຫ້ພອນໃຫ້ທຸກທ່ານຈົ່ງສຸຂະພາບແຂງແຮງ, ໂຊກດີປີໃໝ່ລາວປີ 2021. ຢ່າລືມກົດຕິດຕາມ ແລະ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຂໍຂອບໃຈເດີ້.